ນົມກາເຟໄດ ທາງນີ້ຄືຊິເປັນຫົວໜ້າໝູ່ທາງນີ້ ຕົກແຕ່ງ ຕິດຕໍ່ເພິ່ນມາໄດ້ ເສື້ອທະຫານລາວໄດ໋ເສື້ອ. ສະບາຍດີ ສະຫວັດດີພີ່ນ້ອງຝັ່ງໄທ ແລະ ຝັ່ງລາວ. ມື້ນີ້ນີ້ຊິພາໄປເບິ່ງຊ່າງ ຊ່າງເຮັດເຮືອນເຮັດຊານບ້ານເຮົາ. ໄປເບິ່ງເພິ່ນ ເພິ່ນເຮັດຫຍັງແດ່ ເຈຍຢູ່ຕາດໆ ພີ່ນ້ອງເອີຍ ໃກ້ໆ ນີ້ລະ. ໂອ້ ມີຫຼາຍ ມີຫຼາຍ ຊ່າງກໍໄດ້ ມີຕັດຫັ້ນຕັດນີ້ ເພິ່ນກໍ່ຫຍັງນີ້ເນາະ ເນາະ. ເພິ່ນເຈຍຫີນເຈຍຊາຍອີ່ຫຼີໄດ໋. ໂອ້ ສະບາຍດີເບິດທຸກຜູ້ທຸກຄົນ. ໂອ້ ເພິ່ນເຮັດຫຍັງເນາະອັນນີ້? ໂອ້ ກໍ່ຫຼ່ຽມເສົາ. ໂອ້ ນີ້ທາງນີ້ເພິ່ນກະໂບກ ໂບກທາງນີ້ ທາງນີ້ກະຕິດຕໍ່ໄດ້ເນາະ ຕິດຕໍ່ໄດ້ເດີ. ເພິ່ນເຮັດແຕ່ງໂຊເສົານະ ໃຫ້ມັນງາມ. ນີ້ທາງນີ້ກະມືສົມ ທາງນີ້ຄືຊິເປັນຫົວໜ້າໝູ່ທາງນີ້ ຄືຊິເປັນຫົວໜ້າໝູ່ທາງນີ້ນະ. ອັນນີ້ກະສົມປູນຢູ່ພີ່ນ້ອງເອີຍ ເບິ່ງໃກ້ໆ ເດີ. ທາງນີ້ຝີມືການຕົກແຕ່ງ ທາງນີ້ກໍ່ ຕົກແຕ່ງ ຕິດຕໍ່ເພິ່ນມາໄດ້ ຕິດຕໍ່ໄດ້. ທາງນີ້ກໍເປັນຜູ້ຊົມ ທາງນີ້ກໍໄດ້ ເປັນຜູ້ຊົມ. ເອີຍ ສາວງາມເອີຍ ເຈົ້າກໍຢ່າບຸກຫຼາຍ. ເອົາ ຕາຕັດ ໂອ້ ສຽງມິດຈີຫຼີເລີຍທາງໃນບາດນີ້. ເປັນໄດ ແຂງບໍ່? ແຂງ ຂອງແທ້ໄດ໋ນີ້ນະ ຂອງແທ້ ຂອງແທ້ເລີຍ ສັບນີ້ບໍ່ຢາກແຕກ. ອັນນີ້ມືເຈຍ ມືນີ້ນະ ເປັນມືເຈຍ ມືຕັດໃຫ້ຊ່າງເພິ່ນເນາະ. ເພິ່ນແບ່ງພະແນກກັນຄັກແນ່ໃດ໋. ຄືພະແນກກັນກໍ່ນີ້ມີສອງໄດ໋ນີ້ ພະແນກສົມກັບພະແນກໜຶ່ງ. ເບິ່ງ ເບິ່ງ ເບິ່ງເພິ່ນສ້າງນີ້ ໂອ້ ໃສ່ນ້ຳທ່ຽງ. ໂອ້ ເສື້ອທະຫານລາວໄດ໋ ເສື້ອນີ້ ບໍ່ແມ່ນທະຫານຂະເໝນໃດ໋. ເອົາ ນີ້ກໍເສື້ອທະຫານລາວນີ້. ອັນນີ້ກໍທ່ານຜູ້ຊົມ ອັນນີ້ກໍໄດ້ ມານັ່ງມາໃຫ້ກຳລັງໃຈວ່າຊັ້ນໄປ. ຍິ້ມ ຍິ້ມ. ໂອ້ ໄດ້ຕອນຍາວໃຫຍ່ແທ້ໝໍນະ. ແປັກ ແປັກ ແປັກ. ຊ່າງຝີມືພີ່ນ້ອງເອີຍ ຕິດຕໍ່ໄດ້ເດີ ໃຜຢາກຕົກແຕ່ງຫຼ່ຽມຊອກຫຼ່ຽມເສົາ ເພິ່ນຮັບເບິດ. ຊ່ວງນີ້ຮັບ ອີໜ້ອຍຮັບເບິດນະ ສົງການໃກ້ຊິມາຮອດແລ້ວ. ບໍ່ໄດ້ເງິນຫຼິ້ນສົງການ ບໍ່ໄດ້ເງິນຫຼິ້ນສົງການໃດ໋. ນີ້ພີ່ນ້ອງເອີຍ ເຫດການບ້ານເຮົາກໍຈະປະມານນີ້ ຕົກແຕ່ງໄປເລື້ອຍໆ. ເຮືອນນີ້ເຮັດບໍ່ແລ້ວຈັກເທື່ອ ເຮັດແລ້ວເຮັດອີກ ແຕ່ງໄປເລື້ອຍໆ. ແຕ່ງບ່ອນໜຶ່ງວ່າຄັກແລ້ວກໍຍັງມາແຕ່ງອີກ. ເຈົ້າຂອງເຮືອນໄປໃສນໍເນາະ? ອັນທີ່ລົງຄລິບໄປຫວ່າງສອງສາມມື້ນະ ໄດ້ 2,000 ວິວພຸ້ນໄດ໋. ນີ້ ອັນນີ້ກໍຮ້ານເພິ່ນນີ້ລະ ເພິ່ນມາຕົກແຕ່ງຮ້ານເພິ່ນນີ້ລະ ນີ້ເດ້ ຮ້ານເຈ້ເພິ່ນ. ບາງຮ້ານເຮັດຢູ່ພາກຂອງເດືອນລະ 8,000. ໄດ້ແທ້ເລີຍ. ເຮືອນເພິ່ນພີ່ນ້ອງເອີຍ ເປັນຊ່າງກໍ່ສ້າງເພິ່ນ ມາຕົກແຕ່ງເຮືອນເພິ່ນ ທຸລະກິດນ້ອຍໆຂອງເພິ່ນນັ້ນລະ. ເຮືອນແມ່ເຖົ້າຂ້ອຍຄືເກົ່າຫັ້ນລະພີ່ນ້ອງເອີຍ. ນີ້ຢູ່ໃກ້ໆເພິ່ນເລີຍ ໄປຖ່າຍໄວ້ຊິໃກ້ໆເດີ. ປະມານນີ້ພີ່ນ້ອງເອີຍ. ນີ້ກໍຈະເປັນຊອຍເຮືອນ ເຮືອນຂ້ອຍ. ມີລົດມີລາງແລ່ນເຂົ້າມາ. ບໍ່ງ່າຍເນາະ ບໍ່ງ່າຍແນວ. ເບິ່ງ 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 ພາສ່ອງເບິ່ງແມ່ເຖົ້າກ່ອນ ເພິ່ນເຮັດຫຍັງ ເພິ່ນແຕ່ງຕົນແຕ່ງໂຕຫຍັງເພິ່ນຢູ່ນີ້. ໂອ້ ນີ້ເດ້ເຈົ້າຂອງເຮືອນກໍໄດ້. ແຕ່ງໂຕຊ້າແທ້ໆ ຍາມມາຖ່າຍນະ ປານໃດຢ່າງງາມ. ແຕ່ງໂຕຢູ່. ໂອເຄ ພີ່ນ້ອງເອີຍ ຝາກກົດໄລກົດແຊເດີ. ເອີຍ ເອົາໄວ້ ປ່ຽນເຈີປີແລ້ວນີ້ກໍແບບນີ້ ຄືກີ້ນີ້ມັນຊ້າ ຊ້າຈົນມັນ ໜ້າຈະພໍຢູ່ເນາະ ກ້ອນດິນບລັອກນີ້. ນະ ເອີ ກໍມີແຕ່ປະກາດໃຫ້ແມ່ເຖົ້າແຕ່ລະມື້ເນາະ. ປະກາດຫາຄູ່ແດ່. ໂສດ ເພິ່ນຍັງໂສດຢູ່. ປະມານນີ້ພີ່ນ້ອງເອີຍ.